ສະບາຍດີ, ມາທຣິບນີ້ເຮົາຈະມາຮຽນຮູ້ກ່ຽວກັບການສ້າງຄີບອດຊອດຄັດເພື່ອແທັກເຄື່ອງໝາຍສັນຍະລັກພິເສດຕ່າງໆເນາະ. ກ່ອນອື່ນບັດນີ້ໃຫ້ເຮົາໄປກົດທີ່ແທັບອິນເສີດເນາະ, ອິນເສີດ ແລ້ວເລືອກຊິມໂບນ ແລ້ວກໍມໍຊິມໂບນເນາະ. ແລ້ວໃຫ້ເຮົາເລືອກເອົາວ່າເຮົາຕ້ອງການແທັກສັນຍະລັກພິເສດແບບໃດເນາະ. ຢູ່ນີ້ມີບໍ່ເນາະ ສັນຍະລັກທີ່ຂ້າພະເຈົ້າຕ້ອງການເນາະ. ໃນທີ່ນີ້ຂ້າພະເຈົ້າຕ້ອງການແທັກສັນຍະລັກທີ່ເປັນແອັດແບບນີ້ເນາະ. ຄລິກໃສ່ສັນຍະລັກທີ່ເຮົາຕ້ອງການໜຶ່ງຄັ້ງ ແລ້ວກົດທີ່ຊອດຄັດເນາະ, ຊອດຄັດຄີ. ຫຼັງຈາກນັ້ນໃຫ້ເຮົາກົດທີ່ຄີບອດເນາະ, ໃນທີ່ນີ້ຂ້າພະເຈົ້າຈະເອົາເປັນຄອນໂທລຊິບເອເນາະ, ກໍກົດທີ່ຄອນໂທລຊິບເອໃນຄີບອດ ແລ້ວເຮົາຈະໄດ້ຮູບແບບຂຶ້ນມາແບບນີ້ເນາະ, ມັນຈະສະແດງໃຫ້ເຮົາເຫັນແບບນີ້ເນາະ. ຫຼັງຈາກນັ້ນເຮົາກໍສາມາດກົດຄຳວ່າແອັດໄຊນ໌ໂຕນີ້ເນາະ, ແອັດໄຊນ໌ ແລ້ວມັນຈະເຂົ້າມາຢູ່ໃນທີ່ເຄີເຣັນຄີເນາະ, ແລ້ວກໍກົດໂຄດໄປ ແລ້ວກໍກົດໂຄດໄປເນາະ. ຫຼັງຈາກນັ້ນໃຫ້ເຮົາມາລອງກົດຢູ່ທີ່ຄີບອດ, ໃນທີ່ນີ້ຂ້າພະເຈົ້າຈະເອົາເປັນຄີບອດສະກຣີນຂຶ້ນມາແບບນີ້ເນາະ. ກົດຄອນໂທລຄ້າງໄວ້ ກົດຊິບຄ້າງໄວ້ ແລ້ວກໍກົດເອປຶບເນາະ, ຄອນໂທລນີ້ເນາະ, ຖືວ່າສະກຣີນອອນຄີບອດມັນຈະບໍ່ໄດ້ເນາະ, ໃຊ້ງານບໍ່ໄດ້. ຖ້າເຮົາຢາກໄດ້ຫຼາຍໆອັນ ເຮົາກໍສາມາດກົດຄອນໂທລຊິບເອໄປໄດ້ເລື້ອຍໆເນາະ.